ອງຊາວຊົນນະບົດພີ່ນ້ອງ. ນີ້ຄືແຫຼ່ງນ້ຳໃຊ້ປະຈຳບ້ານພີ່ນ້ອງ. ບໍ່ ຊີກະໝໍ້ລະເມື່ອຍນະ. ຮະ? ກະດັງ. ແລ້ວລະ 80. ເອົາກະດັງ ກະດັງ ບໍ່ຮູ້. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນເຂົ້າມາຢູ່ທີ່ບ້ານພໍ່ຕາ ບ້ານແມ່ຍາຍຂອງບ່າວສົມບູນເອງພີ່ນ້ອງ. ເຂົ້າມາເກາະຕິດວິຖີຊີວິດຂອງຊາວບ້ານຊົນເຜົ່າຕີພີ່ນ້ອງ. ບ້ານແມ່ເຖົ້າບ່າວສົມບູນນີ້ກະຄືຊົນເຜົ່າຕີເດ້ພີ່ນ້ອງນະ ບໍ່ແມ່ນຊົນເຜົ່າບລູເດ້. ອັນນີ້ຄືບັນຍາກາດຍາມເຊົ້າໆ ເຂົາເຈົ້າກະກຽມກຳລັງຈະໄປໄຮ່ໄປສວນ ກຳລັງຈະໄປຊອກຢູ່ຫາກິນ. ບາງຄອບຄົວກໍກຳລັງຂຸ້ນຂ້ຽວແຕ່ງເຄື່ອງແຕ່ງຂອງ ເພື່ອທີ່ຈະລົງໄປສູ່ການປະຕິບັດໜ້າທີ່ວຽກງານ ກໍຄືເຮັດຮົ້ວເຮັດສວນຕາມວິຖີຊີວິດຂອງຊາວຊົນນະບົດພີ່ນ້ອງ. ຍາມເຊົ້າໆຈັ່ງຊີ້ນະ ທຸກໆຄອບຄົວກໍກຳລັງກະກຽມຕຳແຈ່ວ ຕຳເຄື່ອງຕຳຂອງ ຂອງກິນຂອງຢາກ ກະກຽມໄປລົງສູ່ໜ້າວຽກ. ເພາະວ່າເຂົາເຈົ້າລົງໄປນີ້ ເຂົາເຈົ້າຈະໄປໝົດມື້ເລີຍພີ່ນ້ອງເອີຍ. ເຂົາເຈົ້າລົງໄປຕອນເຊົ້າ ຕອນແລງ ປະມານ 5-6 ໂມງແລງ ເຂົາເຈົ້າຈຶ່ງໄດ້ກັບຕ່າວຄືນສູ່ບ້ານສູ່ເຮືອນ. ບ້ານພໍ່ຕາ ບ້ານແມ່ຍາຍຂອງບ່າວສົມບູນນີ້ ວິວນີ້ງາມເດ້ພີ່ນ້ອງເອີຍ ວິວບັນຍາກາດງາມຂະໜາດ. ສຳລັບໝູ່ບ້ານກໍເປັນບ້ານບໍ່ໃຫຍ່ເດ້ພີ່ນ້ອງ 13 ຫຼັງຄາເຮືອນ ແຕ່ວ່າເຮືອນແຕ່ລະເຮືອນນີ້ ຮຽກວ່າແໜ້ນໜາຖາວອນແຫຼະພີ່ນ້ອງ. ເຖິງວ່າເຮືອນໄມ້ກໍຢ່າ ບໍ່ແມ່ນເຮືອນກໍ່ກໍຢ່າພີ່ນ້ອງ ແຕ່ວ່າຈະແໜ້ນໜາຖາວອນ. ເຮືອນກະຫຼັງໃຫຍ່ກວ່າບ້ານອື່ນໆ ພີ່ນ້ອງເອີຍ. ແຕ່ວ່າໝູ່ບ້ານນີ້ ແຕ່ວ່າເຂົ້າມາກໍຈະໃນໆ ແດ່ໜ້ອຍໜຶ່ງ. ອັນນີ້ຄືແຫຼ່ງນ້ຳໃຊ້ປະຈຳບ້ານພີ່ນ້ອງ. ນ້ຳນີ້ກໍຈະເປັນນ້ຳຂອງໂຄງການ ໂຄງການນ້ຳບາດານ ເຂົາເຈົ້າມາເຈາະ ແລ້ວກໍຕິດຕັ້ງ ເພື່ອໃຫ້ພີ່ນ້ອງບ້ານເຮົາໄດ້ໃຊ້. ແຕ່ຄວາມຈິງແລ້ວນະ ບ້ານພໍ່ຕາ ບ້ານແມ່ຍາຍຂອງບ່າວສົມບູນນີ້ກໍມີນ້ຳສ້າງໃຊ້ນັ້ນແຫຼະພີ່ນ້ອງ ເຂົາເຈົ້າຂຸດເອົາເອງ ແຕ່ວ່າມັນບໍ່ພຽງພໍ ເນື່ອງຈາກວ່າມັນກະຍາກແດ່. ກໍເລີຍມີໂຄງການເຂົ້າມາຊ່ວຍເຫຼືອພີ່ນ້ອງ. ໂຄງການເຂົ້າມານີ້ເພິ່ນກະເຮັດໃຫ້ ຮຽກວ່າສຳເລັດເລີຍແຫຼະພີ່ນ້ອງ. ເພິ່ນເຈາະແລ້ວເພິ່ນກໍຕິດຕັ້ງເຄື່ອງປ້ຳສູບໃຫ້ອີກຂ້າງໃນເດ້. ໄປແຕ່ເຊົ້າແທ້. ກິນເຂົ້າຕົ້ມຢູ່ບໍ່? ບໍ່ໄດ້ຕົ້ມບໍ່? ກິນ. ບໍ່ຕົ້ມເລີຍ. ນ້ຳບາດານກໍໄຄກວ່ານ້ຳລິນໜ້ອຍໜຶ່ງເນາະ. ຖ້ານ້ຳລິນແລ້ວວ່ານ້ຳຫ້ວຍມັນໄຫຼ ອັນນີ້ວ່ານ້ຳເຈາະຢູ່ພື້ນດິນ. ໂອ້ ມື້ນີ້ກໍອາກາດດີຂະໜາດເລີຍພີ່ນ້ອງ. ລົມແຮງແຕ່ເຊົ້າແທ້ໆ. ໂອ້ ລົມພັດຕາດໆເລີຍພີ່ນ້ອງເອີຍ. ຮຽກວ່າລົມ. ແມ່ເຖົ້ານີ້ເພິ່ນຍັງແຂງແຮງຢູ່ເລີຍພີ່ນ້ອງນະ. ອາຍຸກະຊິໝົດບໍ່ຫຼຸດລະ 80 ພີ່ນ້ອງ. ບໍ່ ຊີ້ກະໝໍ້ລະເມື່ອຍນະ. ຮະ? ແລ້ວລະ 80. ມັນບໍ່ຮູ້ບໍ່ຈື່ອາຍຸຕົວເອງ. ເບິ່ງຄືຊິໄດ້ລະພີ່ນ້ອງ. ແຕ່ວ່າຜູ້ເຖົ້າເຂດຊົນນະບົດນີ້ເຂົາເຈົ້າຈະແຂງແຮງ ຍ້ອນວ່າເຂົາເຈົ້າຈະບໍ່ຄ່ອຍໄດ້ກິນສານເຄມີປານໃດພີ່ນ້ອງ. ເຂົ້າກະເປັນເຂົ້າທີ່ປູກແບບຕາມທຳມະຊາດ ຄືວ່າບໍ່ໄດ້ໃຊ້ຝຸ່ນນະພີ່ນ້ອງ. ແຕ່ບາດນີ້ຂອງກິນ ໝາກເຜັດ ໝາກເຂືອ ປະເພດຜັກກະປູກກະບໍ່ໄດ້ໃຊ້ຝຸ່ນ ບໍ່ມີຝຸ່ນເຄມີ ຈັ່ງຊັ້ນລະເຮັດໃຫ້ເຂົາເຈົ້ານະ ມີສຸຂະພາບແຂງແຮງ ອາຍຸຍືນ. ແປ້ງນົວນະເພິ່ນກໍບໍ່ໄດ້ກິນເດ້ແມ່ເຖົ້ານີ້ພີ່ນ້ອງເອີຍ. ສ່ວນຫຼາຍລາວກິນແຕ່ຜັກ ຫຼືວ່າປາກໍປາປະເພດວ່າຫາເອົາຈາກທຳມະຊາດ. ລົມມັນແຮງພີ່ນ້ອງເອີຍ ພັດຫງາຍກຸ້ມໆ. ແມ່ເຖົ້ານີ້ນະ ລາວຕັ້ງຢາກເຮັດໄດ໋ພີ່ນ້ອງເດ້ ລູກຫຼານລາວກໍມີສີ່ຫ້າຄົນພຸ້ນໃດ໋ ເຂົາເຈົ້າບໍ່ເຮັດ ແຕ່ວ່າລາວເຮັດ ລາວຄວາມຂະຫຍັນຂອງລາວເອງ ອັນນີ້ພີ່ນ້ອງ ບໍ່ແມ່ນວ່າເຂົາເຈົ້າໃຊ້ງານຄົນເຖົ້າເດີພີ່ນ້ອງເດີ. ລູກຫຼານລາວບໍ່ເຮັດ ໂຮງສີກໍມີຢູ່ເຮືອນ ໃຊ້ຈັກລົດໄຖ ລົດອີແຕນປັ່ນເອົາ ແຕ່ວ່າແມ່ເຖົ້າຢາກອອກແຮງງານ ລາວດຸ. ອັນນີ້ແຫຼະຄວາມຊິນເຄີຍຂອງຊາວຊົນນະບົດທີ່ເຄີຍດຳລົງຊີວິດມາຫຼາຍຜ່າຫຼາຍປີ ກະຖືວ່າປະບໍ່ໄດ້ພີ່ນ້ອງ. ເຖິງແມ່ນຊິວ່າມີໂຮງສີ ເຂົາເຈົ້າກໍຍັງເຮັດຄືເກົ່າແຫຼະພີ່ນ້ອງ. ມື້ນີ້ລົມກໍຈະແຮງເດ້ພີ່ນ້ອງ. ຕອນມາທຳອິດນະ ລົມຄືບໍ່ປານໃດ ຕອນນີ້ພັດລົມພັດອູ້ໆມາຄື ແຕ່ວ່າຝົນກໍຄືຊິບໍ່ຕົກ ແຕ່ວ່າຄືວ່າມີລົມແຮງ. ແມ່ເຖົ້າລາວຕຳໃຫ້ໄກ່ຊື່ໆ ພີ່ນ້ອງ ບໍ່ວ່າຕຳກິນ ລາວຕຳໃຫ້ມັນໝຸ່ນໜ້ອຍດຽວນະ ຕຳບາດໜຶ່ງແຫຼະພີ່ນ້ອງ ຜັດໃຫ້ຫຳອອກ ແລ້ວກໍເອົາໄປເກືອໄກ່ນະພີ່ນ້ອງ. ບ້ານພໍ່ຕາ ບ້ານແມ່ຍາຍບ່າວສົມບູນນີ້ ເຮືອນນີ້ມີແຕ່ຫຼັງໃຫຍ່ເດ້ພີ່ນ້ອງນະ ວ່າເຮືອນບໍ່ແມ່ນຫຼັງຊິນ້ອຍໆເດ້ ມັນມີແຕ່ເຮືອນໄມ້ເດ້ພີ່ນ້ອງ ແຕ່ວ່າມັນຫຼັງໃຫຍ່ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງເດີພີ່ນ້ອງເດີ ເຮືອນແຕ່ລະຫຼັງນີ້ ນີ້ກໍຫຼັງໃຫຍ່ພີ່ນ້ອງເອີຍ. ໄປທາງນັ້ນກໍມີແຕ່ຫຼັງໃຫຍ່ໆ ບໍ່ຄ່ອຍຈະມີເຮືອນແບບຕູບນ້ອຍໆເດ້ ບໍ່ຄ່ອຍມີເດ້ພີ່ນ້ອງ. ອັນນີ້ຫາຄືຊົນເຜົ່າຕະໂອ້ຍເດ້ພີ່ນ້ອງເອີຍ ທີ່ວ່າມາແປະປົນກັບຊົນເຜົ່າຕີ ຫຼືວ່າມາແປະປົນກັບຊົນເຜົ່າບລູ ແຕ່ວ່າພາສາປາກກໍຈະຕ່າງກັນໜ້ອຍໜຶ່ງນະພີ່ນ້ອງ. ຕ່າງກັນ ດ້າມຄຳ ດ້າມຄວາມເທົ່ານັ້ນພີ່ນ້ອງ. ສ່ວນຫຼາຍກໍຈະຂາຍຄືກັນແຫຼະ. ບ້ານນີ້ນະ ເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະປູກບັກອຶພີ່ນ້ອງ ປູກບັກອຶກະບໍ່ໄດ້ຂາຍດອກພີ່ນ້ອງເອີຍ ເພາະວ່າຫວຽດກະບໍ່ເຫັນເຂົາມາຊື້ຊ່ວງນີ້. ສ່ວນຫຼາຍມັນປູກແລ້ວກະບາງພາກສ່ວນກະປະມັນ ມັນເນົ່າຖິ້ມຢູ່ສວນພີ່ນ້ອງ. ບາງພາກສ່ວນໜ່ວຍໃດມັນງາມ ເຂົາເຈົ້າເກັບມາປະໄວ້ແບບນີ້ແຫຼະ ເກັບມາປະໄວ້ເກືອໝູພີ່ນ້ອງ. ໝາກອຶເຂົາເຈົ້າກະປູກຢູ່ຕາມໄຮ່ໝາກເຜັດຫັ້ນແຫຼະພີ່ນ້ອງ ຄືດັ່ງເມື່ອກ່ອນໆ ບ່າວສົມບູນລົງໄປເກັບຫັ້ນແຫຼະ. ບາງເຮືອນກະຂົນຂຶ້ນມາເປັນລົດໄຖ ເນົ່າຖິ້ມຢູ່ເຮືອນ ບາງເຮືອນກະຖິ້ມຢູ່ພຸ້ນພີ່ນ້ອງເອີຍ. ເຂົາເຈົ້າເອົາມາກະສ່ຳເອົາມາໄດ້ພີ່ນ້ອງ ເພາະວ່າເອົາມາຫຼາຍກະຖິ້ມຄືເກົ່າ ໝູກະກິນບໍ່ໄຫວ. ເອົ້າ ພີ່ນ້ອງ ມື້ນີ້ບ່າວສົມບູນກະຂໍຝາກຄລິບນີ້ນະ ໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ໄວ້ຢູ່ທີ່ບ້ານພໍ່ຕາ ບ້ານແມ່ຍາຍ ຢູ່ກັບທຳມະຊາດ ຢູ່ກັບວິວງາມ. ກະພີ່ນ້ອງຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບຈົນຈົບ. ຂໍຂອບໃຈ.